ເອົາ ກາບທັກທາຍສະບາຍດີພີ່ນ້ອງ FC ແຕ່ລະໝ່ອງແຕ່ລະບ່ອນ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ເຮົາເຂົ້າມາກັບທີມງານເຮົາ ທີມງານຄົນບ້ານນອກຄືເກົ່າອີກພີ່ນ້ອງເອີຍ. ມື້ນີ້ເຮົາຊິພາພີ່ນ້ອງໄປທ່ຽວວັດພູພະຈັນ ພີ່ນ້ອງເອີຍ ວັດພູພະຈັນທີ່ຂຶ້ນກັບໝູ່ບ້ານນາເພີຍ ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ. ຕອນນີ້ເຮົາກໍຍັງຢູ່ໃນເຂດເມືອງທຸລະຄົມອີກເນາະ ແລ້ວກໍມີສວນສັດເສືອປ່າອີກເນາະ ຢູ່ໃກ້ໆນີ້ ທີ່ເຮົາແນມເຫັນນີ້ແມ່ນສວນສັດເສືອປ່າເຂົ້າໄປຫັ້ນ ແຕ່ວ່າບໍ່ມີເສືອປ່າດອກພີ່ນ້ອງເອີຍ. ອາດຈະມີເສືອປ່າ ແຕ່ວ່າເພິ່ນເຮັດແຫຼ່ງທ່ອງທ່ຽວ ບ່ອນຮ້ານກິນດື່ມຫຍັງຕ່າງໆ ແຕ່ເຮົາຊິບໍ່ໄດ້ເຂົ້າໄປເບິ່ງພີ່ນ້ອງເອີຍ ແຕ່ເຮົາຈະລ້ຽວໄປທາງນີ້ ພາພີ່ນ້ອງໄປເບິ່ງວັດພູພະຈັນພີ່ນ້ອງເອີຍ. ເພິ່ນກໍວ່າເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງທີ່ສວຍສົດງົດງາມ ເຮົາກໍເລີຍຢາກພາພີ່ນ້ອງໄປເບິ່ງໄປຊົມ. ຮະ ມີແຍ່ບໍ່? ໂອ້ ແຍ່ແລ່ນຢູ່ພີ່ນ້ອງເອີຍ. ໃສຮູມັນແຍ່? ຮະ ເລື່ອງໄມ້ ໂອ້ ເດ້ໆໆ ເຫັນບໍ່ຮະ? ແຍ່ນີ້ຮູມັນ ຮູແຍ່ ໂອ້ຍ ຮູໃຫຍ່ອີ່ຫຼີ ຮູແຍ່ ມັນແລ່ນໄປວ່າຫັ້ນ. ເບິ່ງ ຍ່າງເຂົ້າໄປສ່ອງ ຄອຍເບິ່ງອັນນະ ສວນເສືອປ່າ ສວນເສືອປ່າພີ່ນ້ອງເອີຍ. ອາດຊິມີ ໂອ້ ເສືອປ່າກໍຊິມີບໍ່ຈັກລະຢູ່ພູພຸ້ນເນາະ. ມານຳກັນກັບທີມງານເນາະ. ມັນຊິເປັນສວນອາຫານບໍ່ນີ້? ໃນໃສບາດນີ້ບ່ອນສວນອາຫານ? ໂອ້ ພຸ້ນພີ່ນ້ອງເອີຍ ທາງລົງໄປຢູ່ຕີນພູເລີຍ ບັນຍາກາດຄັກ. ມັນຊິມີສວນອາຫານເພິ່ນຢູ່ພຸ້ນ ຮ້ານກິນດື່ມ ອາຫານ. ໂອ້ ພຸ້ນຢູ່ຕີນພູພຸ້ນ. ໂອ້ ບັນຍາກາດດີງາມເດ້ພີ່ນ້ອງເອີຍ ເປັນຕາມາກິນພັກເຊົາ. ນີ້ ຍິນດີຕ້ອນຮັບ. ໂອ້ ໄມ້ນີ້ໄມ້ຫຍັງໂຕນີ້ນະ? ໄມ້ ອັນບໍ່ ໄມ້ໄລ່ ໄມ້ໄຜ່ນີ້ ໜໍ່ໄມ້ ໜໍ່ໄມ້ໄລ່. ໂອ້ ແຖວນີ້ ສະໝຸນໄພ. ໂອ້ ພຸ້ນ ແນມເຫັນຢູ່ ຢູ່ຕີນພູ ບັນຍາກາດດີຂະໜາດ. ເອົ້າ ຄືເຫັນພະຢູ່ຫັ້ນ ວັດບໍ່ນະ? ວັດທີ່ເຮົາຊິໄປ ວັດທີ່ເຮົາຈະໄປ ເຮົາຈະບໍ່ໄດ້ພາໄປນີ້ບໍ່? ໂອ້ ພຸ້ນພີ່ນ້ອງ ບ່ອນເຮົາຊິໄປວັດ ເບິ່ງຊິຊຸມກອງ ເຫັນແຕ່ພະນ້ອຍໆ ເດ້ໆ ເຮົາຊິໄປຫັ້ນແຫຼະ ແຕ່ເຮົາຈະບໍ່ໄປທາງເສັ້ນນີ້ ທາງເສັ້ນນີ້ມັນຈະໄປ ຮ້ານອາຫານ ຮ້ານອາຫານເພິ່ນ ເຮົາຈະເວັ້ນອອກພີ້ ທາງນອກພີ້ ພີ່ນ້ອງ ກ່ຽວໄປເລີຍ. ໄປ ໂອເຄ ພາພີ່ນ້ອງນຳທ່ຽວໄປຊົມເບິ່ງ ວັດທີ່ມີທຳມະຊາດສວຍງາມ. ນີ້ບ່ອນເຮົາຊິໄປ ທ່ຽວໄປນີ້ ນີ້ ໄປກັບທີມງານນະ. ໂອ້ ແຖວນີ້ເພິ່ນກໍປູກມັນ ໄປ. ໄປ ເດີນທາງດ້ວຍລົດມໍໄຊ ໄດ້ໂອກາດແລ້ວພີ່ນ້ອງເອີຍ ບາດນີ້ໄດ້ນັ່ງຊ້ອນທ້າຍເພິ່ນ ເປັນທາງແດງໄປ. ເອົາ ໃກ້ຊິຮອດແລ້ວ ຍັງປະມານ 100 ກວ່າແມັດນີ້ແຫຼະ. ໂອ້ ຕັ້ງຢູ່ຕີນພູ ພັກພູ ພັກທີໜຶ່ງນະ ຂຶ້ນພູໄປອີກເປັນພັກອີກ ເພິ່ນຈະຕັ້ງວັດໄວ້ຢູ່ໃນພູເລີຍ ໄປ. ສັດດີໆແລ້ວບາດນີ້. ໂອ້ ເປັນຖຽງໄຮ່ຖຽງນາປະຊາຊົນ. ໂອ້ ຟືນເພິ່ນເອົາໄວ້. ໂອ້ ໄມ້ອີ່ຫຍັງວະ ຄືຄັກ. ຈອດນີ້ບໍ່? ເອົາລົດຂຶ້ນບໍ່ໄດ້ບໍ່? ບໍ່ ໂທ້ ບໍ່ໄດ້. ໂອ້ ຍ່າງຂຶ້ນພີ່ນ້ອງເອີຍ ພຸ້ນ. ແມ່ນໄມ້ຫຍັງນີ້? ໄມ້ຫຍັງກ່ອນນະ? ບໍ່ແມ່ນບໍ່ ໄມ້ເຫ້ຍ ໄມ້ຊອດ. ໂອ້ ເກີດທຳມະຊາດບໍ່ ຫຼືຄົນປູກ? ເກີດເອງເລີຍເນາະ. ໂອ້ ຢາກໄດ້ແນວເມືອປູກເດ້ເນາະ ໄມ້ຊອດເນາະ. ອັນນີ້ເພິ່ນເອົາໄປສານຝ້າ. ໄປ ເອົາໄປນຳເດີກະແຈ. ໃຊ້ຂອງຂ້ອຍ ນ້ຳຂ້ອຍເບິດແລ້ວບໍ່? ນ້ຳເຈົ້າເດ້? ບັນຍາກາດການເດີນທາງ. ໂອ້ ຝົນຕົກໃໝ່ໆຢູ່. ພູອ້ອມຮອບເລີຍແຖວນີ້ ປາດ ພູຍາວເລີຍ. ອັນນີ້ຊິເປັນ ເພິ່ນມາຢູ່ນຳໄຮ່ນຳນາ. ໂອ້ ນາເພິ່ນຢູ່ນຳຫ້ອມພູເນາະ. ດີໆ ໂຊເຟີເຮົາດີໆ ຢ່າພາລົ້ມກໍແລ້ວກັນ. ຈຶກ ຈຶກ ໂອ້ຍ ອັນແນມເຫັນນະພະ ວັດ ກຳລັງຈະໄປ. ໂອ້ ດີ ໂອເຄພີ່ນ້ອງເອີຍ ກຳລັງຮອດ ເຮົາຈອດລົດໄວ້ ເຮົາຊິຍ່າງຂຶ້ນວັດ. ທີມງານເຮົາກຳລັງຍ່າງຂຶ້ນ ຂີ່ລົດຂຶ້ນມັນຊັນຫຼາຍ. ວັດປ່າ ປ່າຫຍັງເກາະ? ວັດປ່າພູພະຈັນ ພີ່ນ້ອງເອີຍ ວັດປ່າພູພະຈັນ. ໂອ້ ແຖວນີ້ໄມ້ສັກບໍ່ ເພິ່ນປູກເດ້ເນາະ ໄມ້ສັກເນາະ ໄມ້ສັກເພິ່ນປູກ. ຍ່າງຂຶ້ນອອກກຳລັງກາຍແດ່ ມັນເປັນພູ ລຸຍ ທີມງານເຮົາຍ່າງອອກກຳລັງກາຍ. ຮຶບ ຈຶກ ເຂົ້າບໍ່ໄດ້ກິນ. ໂອ້ຍ ງາມໄມ້ນີ້ເນາະ ຊິເອົາແນວມັນມາປູກຢູ່ ຢາກໄດ້ແນວມັນມາປູກຢູ່ໄມ້ນີ້. ຮະ ໄມ້ພາງ ໄມ້ພາງບໍ່? ໄປ ຍ່າງຂຶ້ນພີ່ນ້ອງເອີຍ ຈຸດ ເຊີນເລີຍທີມງານເຮົາ. ຮຶບ ຈັກຂັ້ນບໍ່ໄດ້ນັບເບິ່ງເນາະ. ທີມງານເຮົາຍ່າງງ່ອຍໆເລີຍ. ຮຶບ ເດີ ທາງຂ້າງເປັນຫີນຂຶ້ນເລີຍ ຜາຫີນ ທາງໜ້າເປັນຜາ. ບ່ອນເຮົາໄຕ່ໄປນີ້ກໍຜາເບິດ ແຕ່ວ່າເຂົາເຈົ້າປູນເຮັດບັນໄດ ເທຕິດກັບຜາຫີນເລີຍ. ໂອ້ ທາງນັ້ນກໍເປັນກຸດ. ຂຶ້ນມາ ເບິ່ງທາງນີ້ແຫຼະ ຂຶ້ນ ມາກັບທີມງານເຮົາ ລຸຍເລີຍພີ່ນ້ອງເອີຍ ມັກຜະຈົນໄພ. ໂອ້ ເປັນຜາຫີນເລີຍເນາະ. ໄປ ຄັນຍ່າງຂຶ້ນຮອດພູຜາໄດ້ກໍຖືວ່າວິດນີ້ ເຮົາເປັນຄົນທີ່ມີບຸນ ມີບຸນມີພະລະຂະໜາດພີ່ນ້ອງເອີຍ ຍັງສາມາດຍ່າງຂຶ້ນໄດ້ຮອດຈຸດ. ມັນຊັນກວ່າອັນນັ້ນນີ້ ນ້ຳ ຊັນກວ່າຫຍັງ? ຊັນກວ່າທ່າຂອງ ກວ່າແຫຼະ. ໄປ ຖ້າບ່າວເພັດລະມາເສຍງານເສຍ ເອົາ ເພື່ອພີ່ນ້ອງຜູ້ທີ່ເຂົ້າມາເບິ່ງມາຊົມ ພາທ່ຽວ. ອັນນັ້ນຄືໄກ່ນຳທ່ຽວພີ່ນ້ອງເອີຍ ສະຫຼະພັກການມື້ນີ້ວ່າຊັ້ນ. ພາພີ່ນ້ອງມາທ່ຽວ ມາກາບມາໄຫວ້ ພັກຜ່ອນ. ເປັນໄງເຈ້ ເໜື່ອຍໄໝ? ໂອ້ ອຸດົມສົມບູນເນາະ ໄມ້ອຸດົມສົມບູນຂະໜາດນີ້. ໂອ້ ຢາກໄດ້ແນວນີ້ມາປູກເລີຍເນາະ. ເຮັດຈັ່ງໃດພີ່ນ້ອງ ຈັ່ງຊິໄດ້ເອົາເມືອໄດ້ ເອົາເມືອສະຫວັນນະເຂດ. ອັນນີ້ແມ່ນຢູ່ແຂວງວຽງຈັນເດີ ເມືອງທຸລະຄົມ ບ້ານນາເພີຍ ພີ່ນ້ອງເອີຍ. ວັດຢູ່ເທິງພູ 103 104 106. ໂອ້ ຍັງອີກຢູ່. ເດີ ໃຫ້ກິນປິ້ມເລີຍລົງ ໂອ້ ທີມງານເຮົາ ພຸ້ນ ຍັງຕົກຄ້າງຢູ່ພຸ້ນກໍມີ ພີ່ນ້ອງເອີຍ. ເອົາ ຈັ່ງໃດກໍບືນ ບືນຮອດ ໄປກາບຂໍພອນເພິ່ນອີກ ພີ່ນ້ອງເອີຍ. ວັດພູຜາ ພູຜາຈັນ ໃກ້ແລ້ວບາດນີ້ ຍັງອີກປະມານ 15 ແມັດກໍຮອດ. ບາດລົງຊິງ່າຍຢູ່ເນາະ ກິ້ງລົງໂລດກໍໄດ້ ພີ່ນ້ອງເອີຍ. ຄັນໃຜຂາຍ່າງກິ້ງລົງ ເປັນຜາຫີນຢູ່ເລີຍ. ເຂົາເຈົ້າກໍ່ບັນໄດຂຶ້ນນຳຫີນເລີຍ. ອັນນີ້ກໍຊິເປັນພະຍານາກສອງອົງສອງຂ້າງເລີຍ. ໄປ ໂອເຄ ພີ່ນ້ອງ ໂອເຄ ຂຶ້ນມາຮອດວັດແລ້ວ ພີ່ນ້ອງເອີຍ. ເອົາໃສ່ທີມງານເຮົາ ເກັບດອກໄມ້ມາກາບຂໍພອນເພິ່ນ ພີ່ນ້ອງເອີຍ. ເຈົ້າ ໂອ້ ຂອງໃຫຍ່ອີກ ພີ່ນ້ອງເອີຍ. ເພິ່ນກຳລັງສ້າງເນາະ. ໂອ້ ແນມໄປທາງພຸ້ນກໍເປັນພູ. ໂອ້ ບ່ອນເຮົາຢູ່ນີ້ເປັນຜາຫີນຄົມເລີຍເດ້ ຄົມເລີຍ. ແນມລົງລຸ່ມພຸ້ນ ຂຶ້ນໄປຫັ້ນກໍເປັນພູ ເປັນພູ. ທີມງານເຮົານັ່ງພັກຜ່ອນ ເກັບດອກໄມ້ໄປກາບໄປໄຫວ້ເພິ່ນຈັກໜ້ອຍ ຂໍພອນ. ໂອ້ ເຢັນດີເນາະ ຢູ່ໃນນີ້ເນາະ ຮົ່ມເຢັນດີຂະໜາດ. ທາງພະອາຈານເພິ່ນຢູ່ຫັ້ນບໍ່? ໄປກາບໄປໄຫວ້ຢູ່ຫັ້ນບໍ່? ແມ່ນຫຍັງຊັ້ນນີ້? ເຫັນແຕ່ຫຼັງ ຫີນສະຫງົກທາງຫຼັງນີ້. ສົງໄສໄປເຕີມເງິນບໍ່? ເຂົາມັນບໍ່ໄດ້ມີເນັດ. ບໍ່ໄດ້ ເຈົ້າຊິຖ່າຍຮູບເລີຍ ບອກຂ້ອຍ. ໂອ້ ອັນນີ້ ບໍ່ແມ່ນ ວ່າຄືເສົາໄມ້ເນາະ ເພິ່ນເອົາປູນບໍ່ເຮັດ? ປູນເຮັດຄືບ່ອນພະອາຈານເພິ່ນຢູ່. ໂອ້ ບ່ອນເຮົາມາເຫັນຂາວໆ. ປ້າດ ແຕ່ພຸ້ນບ່ອນເຮົາມາ. ແຕ່ຜາສູງສຸດເລີຍ ໃນບໍ່ພໍ ໃນວັດນີ້ຖືວ່າຈຸດສຸດ. ອັນນີ້ຕົ້ນຈັນເນາະ ເກີດຢູ່ຜາ ເປັນຜາໃຫຍ່ຢູ່ນີ້. ເຮົາກໍຂຶ້ນມາຮອດຈຸດສູງສຸດຂອງວັດແຫ່ງນີ້ ເປັນຜາຫີນ ສຸດຜາສູງສຸດເທົ່ານີ້ ທີ່ເຫຼືອກໍຂຶ້ນໄປເປັນພູອີກໜ່ວຍໜຶ່ງ ທີ່ເຮົາແນມເຫັນ. ໂອ້ ແຕ່ບັນຍາກາດຮົ່ມເຢັນດີຂະໜາດແຖວນີ້. ເອົາ ເພິ່ນເຮັດຫຍັງ ຊິກໍ່ຫຍັງ? ຮະ? ເອົາ ຖືວ່າເປັນບຸນເປັນກຸສົນທີ່ໄດ້ຂຶ້ນມາວັດພູພະຈັນ ພີ່ນ້ອງເອີຍ. ໄປ ໂອເຄ ຫຼັງຈາກກາບພະຮຽບຮ້ອຍແລ້ວ ເຮົາກໍຊິກັບທີມງານກັບ ພາພີ່ນ້ອງກັບ. ຕອນກັບນີ້ໄຄແນ່ ພີ່ນ້ອງເອີຍ ຍ່າງລົງງ່າຍ. ໄປ ທີມງານເຮົາລົງບາດນີ້ ງ່າຍ ບາດລົງບໍ່ເມື່ອຍ ພີ່ນ້ອງເອີຍ. ຂີ້ຄ້ານຍ່າງກໍກິ້ງລົງເລີຍໂລດກໍໄດ້. ໄດ້ການໄດ້ຢູ່ ໄດ້ການໄດ້ຢູ່. ໂອ້ ເພິ່ນເອົາມາສ້າງນີ້ບໍ່ທຳມະດາ ເພື່ອຊິເອົາຂຶ້ນມາຮອດຜານີ້ໄດ້ ພີ່ນ້ອງເອີຍ ລຳບາກຂະໜາດທາງຂຶ້ນມານີ້ ແຕ່ເຮົາຍ່າງດ້ວຍ ບໍ່ໄດ້ຂົນເຄື່ອງຂົນຂອງຫຍັງ ກໍຍັງເກືອບບໍ່ຢາກລອດພຸ້ນແຫຼະ. 100 ກວ່າຂັ້ນບໍ່ນີ້? 150-60 ຂັ້ນພຸ້ນແຫຼະ. ໂອ້ຍ ຫາກໍຮອດພັກນີ້ພັກນັ້ນອີກ ຫຼາຍພັກຈັ່ງໄດ້ຮອດພຸ້ນ ຈັ່ງໄດ້ຮອດ ລົງຮອດຕີນ. ບັນຍາກາດທາງຂ້າງນີ້ກໍຊິເປັນຜາຫີນ ມີຕົ້ນໄມ້. ໂອ້ ມີໄມ້ອັນນີ້ແຫຼະນີ້ ໄມ້ຫຍັງກໍລືມຊື່ມັນລະ. ຄັກອີ່ຫຼີ ຕົ້ນໄມ້ປ່ອງນີ້ ງາມ ປ່ອງຍາວໆນີ້. ໄມ້ພາງ ໄມ້ເຮ້ຍ ໄມ້ຊອດ ໄມ້ຊອດ ບໍ່ ໂອ້ ໄມ້ຊອດ ໄມ້ພາງນີ້ ໄມ້ພາງບໍ່? ໂອ້ ກິນໜໍ່ມັນໄດ້ບໍ່? ໄດ້ ໜໍ່ພາງ. ໂອ້ຍ ຫຼາຍອີ່ຫຼີພີ່ນ້ອງເອີຍ ເກີດທຳມະຊາດເລີຍ. ໂອ້ ຢາກໄດ້ແນວເມືອປູກບ້ານເຮົາເດ້. ເຮັດຮົ້ວ ເຮັດທີ່ ເຮັດຮົ້ວນີ້ຄັກຂະໜາດເລີຍ ມັນຊື່ອີ່ຫຼຽດເລີຍ ມັນບໍ່ມີງ່າເນາະ. ຍາວອີ່ຫຼຽດ ຕັດງ່າຍ ນີ້ ອີ່ຫຼຽດເລີຍ ຕັດງ່າຍ. ວ່າແມ່ນໄມ້ສ້າງໄຟ ແຕ່ວ່າມັນຊິບາງ ໄປສານຜາກະແຕະໃຫ້ດຽວ. ໂອ້ ເຮົາກໍໄດ້ສອງພັກ ຍັງອີກເທົ່າໃດ? ຍັງອີກສອງພັກ ສາມພັກພຸ້ນແຫຼະ ຈັ່ງຊິຮອດ ຈັ່ງຊິລົງຮອດລຸ່ມ. ມາຮອດນີ້ເຮົາກໍໄດ້ສີ່ພັກ ຫ້າພັກຢູ່ພຸ້ນ. ໂອ້ ສີ່ພັກ ພັກທີຫ້າກໍພໍດີເລີຍ ຮອດລ່າງເລີຍ. ເອົາ ຄັນຂີ້ຄ້ານຍ່າງລົງກໍກິ້ງລົງເດີ. ຈັ່ງໃດ ເຮົາຊ່ຳນີ້ ເພິ່ນຊ່ຳນັ້ນມາຈັງຫັນ ເຮົາມາຄືນ. ເພິ່ນ ເອົາ ເພິ່ນມາຈັງຫັນນີ້ ເພິ່ນຍ່າງຂຶ້ນເລີຍບໍ່? ເພິ່ນຂຶ້ນທາງນັ້ນ. ພາໂທ້ ພີ່ນ້ອງ ເພື່ອເພິ່ນຊິຍ່າງຂຶ້ນມາຈັງຫັນໄດ້ ບໍ່ທຳມະດາພຸ້ນ. ແມ່ນບໍ່ ແມ່ອອກເພິ່ນນະ ເພິ່ນຊິມາຈັງຫັນນະ. ໂອ້ຍ ແນມເຫັນ ມາເພນເນາະ ບໍ່ແມ່ນຈັງຫັນ ມາເພນ ຜາຈັນ. ໂອ້ຍ ປວດແຂ້ງປວດຂາ ເພາະວ່າມັນມີຕົ້ນຈັນຢູ່ໃນຜາຫີນ ເພິ່ນກໍເລີຍມາສ້າງວັດປ່າຢູ່ ພີ່ນ້ອງເອີຍ. ຖືວ່າບຸນຫຼາຍສາຍຍາວເຮົາກໍໄດ້ ທີມງານບ້ານນອກເຮົາ ເພື່ອຊິໄດ້ມາເຫັນຢູ່ນີ້ບໍ່ທຳມະດາ. ອັນນີ້ ບ້ານນາເພີຍ ກົກຫຍັງນີ້? ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ. ຮະ? ພວກເຈົ້າຢູ່ບ້ານ ຕອນນີ້ໝາກອັນນະ ໝາກອີ່ຫຍັງວ່າທີ່ເຮົາເອົາບັ້ງໂພມາຍິງຫະ? ໝາກຄອມ ໝາກຄອມສົ້ມ. ແມ່ນແຫຼະ ຕົ້ນໝາກຄອມສົ້ມ ເອີ້ນຄືກັນເນາະ. ນີ້ມັນເປັນຜາຫີນຂຶ້ນເລີຍເນາະ. ໃຫ້ພັງບໍ່ພັງລະອັນນີ້. ໂອ້ ຍ່າງຂຶ້ນຕາມທາງລົດນັ້ນຊິບໍ່ຊັນປານນີ້ເນາະ. ມັນເປັນລານຫີນເດ້. ຕອນນີ້ຖືວ່າຍ່າງອອກກຳລັງກາຍພີ່ນ້ອງເອີຍ. ນີ້ ຄັນເຮົາຂຶ້ນໄປຕາມທາງລົດນັ້ນ ອັນນີ້ໄປ ບໍ່ຊັນ. ເອົາບໍ່ ຈັກປາດຫີນນີ້ ເຫັນບໍ່? ເປັນພັກ ໃຫ້ພັງມັນບໍ່ພັງວ່ານີ້ນະ. ໂອ້ ໂອ້ ພັກທີຫ້າ ພັກທີຫົກ ພີ້ ພັກນ້ອຍໆ ພັກທີຫົກນີ້ ຊຶດ ລົງເລີຍ ພັກທີເຈັດ. ໂອ້ ເດນີ້ລົດເພິ່ນ ລົດພວກເຂົາເຈົ້າມາເຈີມດວງນຳພະອາຈານເນາະ ເຂົ້າໄປເຫັນເພິ່ນເຈີມດວງພີ່ນ້ອງເອີຍ. ແຖວນີ້ ລົດເພິ່ນມາຈອດໄວ້ ນະຄອນຫຼວງວຽງຈັນ 3535. ເຈີ ຢາກໜໍ່ໄມ້ກໍຖືວ່າສະບາຍ ຫາກິນໂລດເນາະ ຝົນຕົກຫາກິນງ່າຍເນາະ ໜໍ່ໄມ້ນີ້. ໂອ້ ໄປໃສແມ່ຕູ້? ໂອ້ ຊິຂຶ້ນວັດພຸ້ນບໍ່? ໂອ້ ຍ່າງຂຶ້ນນີ້ເນາະແມ່ຕູ້ເນາະ. ໂອ້ ແຂງແຮງຂະໜາດເພິ່ນ. ໂຕ ພີ່ນ້ອງເບິ່ງຕິເພິ່ນນີ້ ເພິ່ນຍ່າງຂຶ້ນທາງນີ້. ແຕ່ວ່າທາງເສັ້ນນີ້ຍ່າງຂຶ້ນງ່າຍກວ່າຂຶ້ນບັນໄດ. ອັນນີ້ເປັນທາງລົດ ລົດໃຫຍ່ແລ່ນຂຶ້ນໄດ້ເລີຍ. ແມ່ຕູ້ເພິ່ນຊິຍ່າງຂຶ້ນ ເພິ່ນໄດ້ຫຍັງ ໄດ້ໝາກໄມ້ ໄດ້ໝາກໄຟ ເພິ່ນຊິໄປຖວາຍພະອາຈານຢູ່ເທິງ. ເດີ ກັບບ້ານແລ້ວພີ່ນ້ອງເອີຍ ທີມງານເຮົາບໍ່ໄຫວຍ່າງ ຂຶ້ນແລ້ວກໍລົງມາ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຝາກຊ່ຳນີ້ກ່ອນພີ່ນ້ອງ. ຈັ່ງໃດກໍໃຫ້ຕິດຕາມໄປນຳກັນພີ່ນ້ອງເອີຍ. ຄລິບໜ້າເຮົາກໍຊິພາພີ່ນ້ອງໄປທ່ຽວບ່ອນສະຖານທີ່ຕ່າງໆ. ເຮົາຍັງຢູ່ໃນແຂວງວຽງຈັນ ຢູ່ໃນຕົວເມືອງທຸລະຄົມ. ເອົາ ໂອເຄພີ່ນ້ອງເອີຍ.